ມື້ນີ້ເຮົາຈະມາເປີດກ່ອງກາດວັນພີດມິນິຕິນເນາະ, ຈະເປັນເວີຊັນ 3 ຈະເປີດທັງໝົດປະມານສາມກ່ອງໃຫຍ່ເນາະ, ໜຶ່ງກ່ອງໃຫຍ່ຈະມີ 12 ກ່ອງນ້ອຍເນາະ. ກໍຄືມື້ນີ້ເຮົາຈະມາເປີດກັນມູນຄ່າປະມານ 200,000 ກວ່າບາດ ຫຼືວ່າສາມກ່ອງ 36 ບລັອກເນາະ, ສາມກ່ອງໃຫຍ່. ຈະເປັນເລດຄາຕັນເລີຍ, ໜຶ່ງຄາຕັນຈະມີສີ່ກ່ອງໃຫຍ່, ແຕ່ວ່າເຮົາມີງົບຊື້ມາໄດ້ພຽງແຕ່ສາມກ່ອງໃຫຍ່ເນາະ, ເພາະວ່າຖ້າຊື້ສີ່ກ່ອງນີ້ບໍ່ໄຫວເນາະ, ປະມານ 250,000 260,000 ໄດ້ເລີຍ ຖ້າເຮົາຊື້ເບິດຕັນເນາະ. ອັນນີ້ຈະເປັນເລດຕັນດຽວກັນເລີຍເດີ ທັງສາມກ່ອງ. ເຮົາຈະແຍກເປັນສາມຄລິບ, ໜຶ່ງຄລິບຕໍ່ໜຶ່ງກ່ອງ ເພາະວ່າມັນຈະຍາວເກີນໄປ. ມັນຈະມີເຊັດທັງໝົດຫົກໂຕເນາະ, ດຽວໃຫ້ຄົນຕັດຕໍ່ເອົາຂຶ້ນໃຫ້. ເຊັດໜຶ່ງມັນຈະມີຫົກກ່ອງເນາະ, ແຕ່ວ່າໜຶ່ງກ່ອງນີ້ມັນຈະມີ 12 ກ່ອງ, ນັ້ນກໍຄືໜຶ່ງກ່ອງມີສອງເຊັດ. ຢູ່ໄທເຂົາເຈົ້າຈະຂາຍເຊັດໜຶ່ງຫົກກ່ອງຫັ້ນປະມານ 34,000 ເນາະ, ກໍລອງເອົາ 34,000 ມາຄູນໃຫ້ຫົກລອງເບິ່ງເນາະ. ຄລິບເປີດເຮົາຈະເອົາຄລິບນີ້ຄລິບດຽວ, ແຕ່ວ່າເຮົາຈະແຍກຕອນເປີດເປັນສາມຄລິບເນາະ ເພື່ອໃຫ້ຄົນໄດ້ເບິ່ງກັນຢ່າງເມົາມັນ ແລ້ວກໍຄລິບບໍ່ຍາວເກີນໄປ. ເຮົາລືມບອກອີກຢ່າງໜຶ່ງກໍຄືມັນໄດ້ລຸ້ນຣັນນຳເບີເນາະ, ມັນຈະເປັນຟໍເອເຊຍຫົກໃບ, ຖ້າໄດ້ຣັນນຳເບີມູນຄ່າ 200,000 300,000 ອັບເນາະ. ແຕ່ຖ້າບໍ່ໄດ້ຣັນນຳເບີ ໜຶ່ງເຊັດຫົກໃບ ມັນຈະມີມູນຄ່າພຽງແຕ່ 20,000 ຫຼືວ່າ 20,000 ປາຍ 25,000 ເນາະ ຫົກໃບນີ້. ດຽວເຮົາຈະມາເປີດໃຫ້ເບິ່ງເນາະ 200,000 ກວ່າບາດ ວ່າເຮົາຈະໄດ້ຫຍັງກັບຄືນມາແດ່, ມາເບິ່ງນຳກັນ. ອັນນີ້ຈະເປັນຄລິບແລກເນາະ, ຄລິບແລກມາເບິ່ງນຳກັນວ່າຈະດວງດີຫຼືວ່າດວງຊວຍເນາະ. ຢ່າລືມໄປຝາກໄປເຂົ້າກຸ່ມວັນພີດກາດເກມເຮົາແດ່ເດີ, ກຸ່ມຄົນຢູ່ໃນຫັ້ນ 2,000 ກວ່າຄົນແລ້ວ. ມາແລ້ວ ນີ້ມັນຈະເປັນແບບນີ້ເນາະ, ໂຕກ່ອງມັນຈະເປັນແບບນີ້ເລີຍ ປະມານນີ້ເດີ ກ່ອງຂອງມັນ. ອັນນີ້ເຂົາຈະເອີ້ນວ່າໜຶ່ງເຊັດເນາະ, ໜຶ່ງເຊັດທີ່ມີຫົກໂຕນີ້ ເຂົາຈະຂາຍກັນຢູ່ໄທປະມານ 34,000 ເນາະ, ໜຶ່ງເຊັດນີ້ເຂົາຈະຂາຍກັນປະມານ 34,000. ອັນນີ້ເຂົາເອີ້ນສອງເຊັດ, ສອງເຊັດນີ້ຈະປະມານ 68,000 ເນາະ, 68,000 ເດີ ຢູ່ໃນງານກາດເກມວັນພີດ, ແຕ່ຢູ່ນອກກໍອາດຈະຖືກກວ່າເນາະ. ມາເລີ່ມແກະບລັອກແລກກັນເລີຍ, ເລີ່ມຈາກແຊງຄູດເນາະ. ຖ້າໄດ້ຣັນນຳເບີໂຕອື່ນນີ້ບໍ່ດີປານໃດເນາະ, ລາຄາບໍ່ແພງ, ມີແຕ່ຣັນນຳເບີຂອງໂບອາແຮນຄອກເນາະ ທີ່ມັນລາຄາດີ. ມາເປີດເລີຍ, ບໍ່ເຄີຍເປີດຄືກັນເດີ, ອັນນີ້ກໍຄັ້ງແລກເລີຍທີ່ເຄີຍເປີດເນາະ. ມາລຸ້ນນຳກັນວ່າຈະໄດ້ແຊງຄູດຣັນນຳເບີບໍ່. ໂອ້ ເປັນແຊງຄູດທົ່ວໄປເລີຍເດີ, ແຊງຄູດເກືອເນາະ, ບໍ່ມີຣັນນຳເບີ. ກ່ອງທີສອງຂໍເປັນລູຟີເນາະ, ກ່ອງທີສອງຂໍເປີດເປັນລູຟີ. ໃບທີສອງ ປຶບ ບໍ່ ຍັງບໍ່ແມ່ນຣັນນຳເບີເດີ. ໃບທີສອງຈະເປັນລູຟີເນາະ, ຈະເປັນລູຟີ. ກ່ອງທີສາມຈະເປັນກ່ອງຂອງໂບອາແຮນຄອກເນາະ, ນັ້ນ ໂຕນີ້ໜ້າຈະເປັນກ່ອງແພງ. ມາລຸ້ນນຳກັນ, ຂໍໃຫ້ໄດ້ຈັກໃບໜຶ່ງກໍຍັງດີເນາະ. ວັນພີດ ເອເຊຍ ວັນພີດ. ກ່ອງທີສີ່ເປັນແຊງຄູດເນາະ, ແຊງຄູດນີ້ລາຄາບໍ່ຄ່ອຍແພງເລີຍ, ເຖິງໄດ້ຣັນນຳເບີກໍບໍ່ຄຸ້ມເນາະ ສຳລັບແຊງຄູດ. ມາຮອດລູຟີ ກ່ອງທີຫ້າ ປຶບ ຍັງບໍ່ໄດ້ຄືເກົ່າເນາະ, ເປັນຟໍເອເຊຍທົ່ວໄປເລີຍ. ທັງຫົກໃບມັນ ຖ້າສະພາບດີຈະຢູ່ປະມານ 20,000 ຫາ 25,000 ເຖິງວ່າເຮົາເກືອ, ແຕ່ຖ້າເຮົາໄດ້ຣັນນຳເບີກຳໄລລ້ວນຢູ່ແລ້ວ. ຈິງເຮົາຈະເອົາເງິນ 200,000 ໄປຊື້ດີກວ່າ, ໄປຊື້ຣັນນຳເບີເລີຍດີກວ່າ, ແຕ່ວ່າຢາກເປີດເອົາມັນເນາະ, ເປີດເອົາມັນດີກວ່າ. ຍັງເກືອຄືເກົ່າເນາະ, ຍັງບໍ່ໄດ້ຣັນເດີ, ເຊັດແລກເກືອເນາະ. ມາ ຮອບນີ້ຂໍບໍ່ເປີດຕາມລຳດັບຊະ, ເປີດມົ້ວເລີຍ. ກ່ອງທີເຈັດຂອງກ່ອງ ແລ້ວກໍເປັນກ່ອງທີໜຶ່ງຂອງເຊັດທີສອງ. ຍັງເກືອຄືເກົ່າເດີ. ກ່ອງທີສອງຂອງເຊັດ ແລ້ວກໍກ່ອງທີແປດຂອງກ່ອງເນາະ. ເກືອອີກຄືເກົ່າ. ກ່ອງທີສາມຂອງເຊັດ ແລ້ວກໍເປັນກ່ອງທີ ໜ້າຈະເປັນກ່ອງທີເກົ້າຂອງກ່ອງເນາະ, ກ່ອງທີເກົ້າ. ເຂົາເຈົ້າວ່າລູຟີກໍມີຣັນນຳເບີເດ້, ບໍ່ແນ່ໃຈວ່າມີແທ້ບໍ່, ຄັນມີແທ້ກໍດີ. ເກືອຄືເກົ່າເນາະ, ຍັງບໍ່ມີເດີ, ຍັງບໍ່ເຫັນວີ່ແວວປານໃດ. ກ່ອງທີລູຟີກ່ອນເນາະ, ແລ້ວຈຶ່ງໄປກ່ອງແຮນຄອກເນາະ. ເປັນກ່ອງທີສີ່ຂອງເຊັດ ແລ້ວກໍເປັນກ່ອງທີ 10 ຂອງບລັອກເນາະ, ຂອງກ່ອງຫັ້ນແຫຼະ. ປຶບ ເກືອຄືເກົ່າເນາະ, ຍັງບໍ່ເຫັນຣັນນຳເບີມາເລີຍ. ມາ ເລີ່ມໂບອາແຮນຄອກ ກ່ອງທີຫ້າຂອງເຊັດ ແລ້ວກໍເປັນກ່ອງທີ 11 ຂອງບລັອກເນາະ. ປຶບ ມາ ກ່ອງສຸດທ້າຍ, ມາລຸ້ນນຳກັນ ກ່ອງສຸດທ້າຍວ່າຈະອອກຫຍັງບໍ່. ກ່ອງສຸດທ້າຍ ສາທຸ ຂໍໃຫ້ໄດ້ເນາະ. ຍັງບໍ່ມີວີ່ແວວຄືເກົ່າເຈົ້າ. ຖືວ່າກ່ອງນີ້ເກືອ, ສອງເຊັດນີ້ເກືອເລີຍເດີ. ປະມານນີ້ເດີ ສຳລັບເຊັດທີສອງ ເກືອຄືເກົ່າເນາະ, ຍັງເກືອຄືເກົ່າຢູ່.